ແນ່ ພຸ້ນ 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 ໂຕບັກໃຫຍ່ເລີຍພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ມື້ນີ້ກະຊິໄປຫາກິນອີກກ່ອນພີ່ນ້ອງເອີຍ ໄປຫາຍາມແລງໆນີ້ນະ ໄປເພິ່ງນົກເຮົານອນກ່ອນພີ່ນ້ອງ. ຄັນລະຢູ່ຄ່ຳກະໄດ້ ເພາະວ່າເຫັນບ່ອນມັນນອນແດ່. ນີ້ກະໄປເລບເບິ່ງກ່ອນພີ່ນ້ອງເອີຍ ຫາເລາະເບິ່ງອີກກ່ອນ. ໂອ້ ກະປອມນີ້ ໄປ ໝານຫຼືມີໝານກະໄປເບິ່ງນຳດຽວເດ້ພີ່ນ້ອງເອີຍ ໄປ. ນົກຍາງກຳລັງເຫົ່າ ເພາະວ່າເຂົາດູດປາເດ້ມື້ນະ ດູດມານີ້ກະໄດ້ເຫິງເຕີບໄດ໋ ເບິ່ງເຊີ ລົງກະມີຫຼາຍດອກ. ຄັນມັນລົງອີ່ຫຼີອີ່ຫຼໍນະ ຍາມເຊົ້າໆ ພີ່ນ້ອງ ປະມານຫວ່າງ 6 ໂມງ ມັນລົງນະຫຼາຍ ຍາມ 6 ໂມງເຊົ້ານະ. ນີ້ກະໄປໃໝ່ ໄປພີ່ນ້ອງເອີຍ ໄປເບິ່ງນຳດຽວນີ້ແຫຼະ. ນັກຫາກິນຢູ່ຕາມທົ່ງຢູ່ແລ້ວເຮົານະ ຄົນທົ່ງຄົນແຫຼແລ້ວບາດນີ້ ຢ່າເປັນຄົນປ່າເລີຍ ຫາກິນຕາມກາງທົ່ງ ບໍ່ໄດ້ຂຶ້ນປ່ານຳໝູ່. ມີລົດຈັກຄືໝູ່ແຫຼະພີ່ນ້ອງເອີຍ ກ່ອນແລ້ວບໍ່ໄດ້ຂຶ້ນນະ ໝູ່ພັດເອົາລົດຈັກຂຶ້ນເດ້. ແຕ່ກ່ອນແຄ່ແນ່ເຂົາເອົາລົດໄຖຂຶ້ນ ດຽວນີ້ເພິ່ນກະມີລົດຈັກເພິ່ນມັນ ແລ້ວກະເພິ່ນກະເອົາລົດຈັກເພິ່ນມັນຂຶ້ນ ແລ້ວກະຂ້ອຍກະບໍ່ໄດ້ຂຶ້ນນຳໝູ່ຄືນີ້ແຫຼະ ກະໄປຫາແນວນີ້ແຫຼະ ຊ່ຳໄດ້ຄືໝູ່ນີ້ແຫຼະຄົນເຮົາ. ມາຮອດຈອດເຖິງກາງໂຄກໃນກາງທົ່ງເລີຍພີ່ນ້ອງເອີຍ. ແດດມື້ນີ້ຮ້ອນໆ ອາກາດຮ້ອນແດ່ ແລ້ວກະຊິໄປຢາມແຮ້ວໄກ່ເລີຍພີ່ນ້ອງເອີຍ ປັບໄກ່ອອກນະ ເພາະວ່າມັນຮ້ອນແດ່ ເລາະໄປຢາມແຮ້ວໄກ່ເລີຍນະ. ອັນນີ້ກະໄດ້ມາເລີຍ ມາຮອດແລ້ວ ເລາະໄປພຸ້ນແຫຼະພີ່ນ້ອງເອີຍ ເລາະສາຍນີ້ຂຶ້ນເນີພຸ້ນເລີຍ ເພາະວ່າເພິກນົກຍາງ ໄປຈອບເບິ່ງບ່ອນທີ່ຂ້ອຍເຮັດແຮ້ວນະ ມັນລະລົງບໍ່ ແຕ່ບໍ່ໄດ້ກາງໄວ້ຊ້ຳພີ່ນ້ອງເອີຍ ຢ້ານຖືກເປັດຖືກໄກ່ເຂົາ ເພາະວ່າບໍ່ໄດ້ອອກມາມື້ນັ້ນ ຄາລົງວັດນະ ມື້ວານນີ້ຄາລົງວັດ ມື້ນີ້ກະອອກມາໃໝ່ນະ ເພື່ອຊິມາຮອດກະບໍ່ໄດ້ງ່າຍຈັກດີເດ້ພີ່ນ້ອງເອີຍ ກະເຄິ່ງຊົ່ວໂມງພຸ້ນແຫຼະ ເພື່ອຊິອອກມາຮອດກາງທົ່ງນະ ເພາະວ່າມັນກະໄກຢູ່ ແລ້ວກະຄັນຢູ່ຄ່ຳກະເພິກນົກຍາງເລີຍພີ່ນ້ອງເອີຍ ເພິກນົກຍາງເຮົາມານອນນະ ມານອນ ເຂົາວ່າມານອນເປັນໝູ່ເດ້ ມັນບິນເຮົາເປັນຄູ່ພີ່ນ້ອງເອີຍ ເທື່ອລະສອງໂຕສາມໂຕ ມັນບິນເຮົາມາ ຖ້າເບິ່ງນີ້ແຫຼະພີ່ນ້ອງເອີຍ ຄັນລະໄດ້ຢູ່ຮອດຄ່ຳໄດ໋ ບາງທີກະເມີຍເລາະ ແລ້ວກະເລາະເມີນະພີ່ນ້ອງເອີຍ ຄັນບໍ່ໄດ້ເຜີແທ້ກະເມີໂຄປາເຢັນຢູ່ແຕ່ເອີນພຸ້ນແຫຼະ ເພາະວ່າປາເຢັນກະໂຕບັກໃຫຍ່ເລີຍ ໄດ້ຕອນສະປານະ ເຈີງູພີ່ນ້ອງເອີຍ ງູເຫົ່າ ບາງຄົນເອີ້ນ ບ້ານຂ້ອຍເອີ້ນງູຫົວໂປະນະ ນະຜູ້ ໂຕໃຫຍ່ເດ້ທຸກຄົນເອີຍ ແນ່ ພຸ້ນ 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 ໂຕບັກໃຫຍ່ເລີຍພີ່ນ້ອງເອີຍ. ປ້າໂທ້. ມັນພົ້ນພິດໄດ້ ງູຊະນິດນີ້ນະ. ບ້ານຂ້ອຍເອີ້ນກະນ້ຳລາຍ. ໂຢ ໂຢ ໂຢ. ໂຕໃຫຍ່ເລີຍພີ່ນ້ອງ. ປ້າໂທ້ ໂຕໃຫຍ່ພິລຶກ. ບີກາເຮົາບີເຄີ ມັນມີພິດນະພີ່ນ້ອງເອີຍ. ຖ້າເປັນງູສິງນາ ຫຼືວ່າສະວິງນີ້ ຂ້ອຍເຮົາໄປຈັບຫາງແລ້ວ ກໍໄປປ່ອຍເຮົາເລີຍໃນນີ້ດອກ. ພຸ້ນ ພຸ້ນ ພຸ້ນ. ຕ້ອງຢ່າໄປໄກໆເດ້ ເຄີບໍ່ໄດ້ເດ້. ເຮົາຮູ້ແລ້ວ ເຮົາຮູ້ແລ້ວ ເປັນໄງນີ້ ດິບ ເຮົາຮູ້ຮຽບຮ້ອຍ. ເຮົາຮູ້ນີ້ ຖ້າເປັນງູສິງນານີ້ ເສັດໂຈນຂ້ອຍແລ້ວພີ່ນ້ອງເອີຍ. ອັນນີ້ງູໂປໂປະ ມັນຂ້ອຍເອີ້ນນະພີ່ນ້ອງ, ບາງຄົນກໍເອີ້ນງູເຫົ່າເນາະ ແຕ່ຜູ້ໄທເອີ້ນງູໂປໂປະ ແລ້ວຕິດປະມາແຕ່ເລີແຕ່ນານມາ ແລ້ວກະງູໂປໂປະ ງູໂປໂປະເລີຍນະ. ມັນຜຶ່ງຄໍນີ້ຄ້າຍໆຄືງູຈົງອາງເລີຍ ແຕ່ຢ້ານນະ ມັນພົ້ນພິດໄດ້ພີ່ນ້ອງເອີຍ. ເລີຍໄປກ້າໄປເຄີມັນ ບ້ານຂ້ອຍເອີ້ນມັນຖົມນ້ຳລາຍເຊີ ມັນສີດນ້ຳລາຍ ມັນຈີດໄປເລີຍ. ໂອ້ ເປັນຕາຢ້ານ ງູຊະນິດນີ້ນະ ບີກາບີເຄີ ອັນຕະລາຍພີ່ນ້ອງເອີຍ. ໄວ້ໄລຍະຫ່າງເລີຍ ຄັນເຫັນນີ້ ຫາຂ້ອຍຄັນຈະໄດ້ເຊີ ຂ້ອຍເອົາແລ້ວກີ້ນີ້ ຫາຂ້ອຍຈະໄດ້ ເພາະເອົາມືກະຂາຍບີເອາະ ແລ້ວກະບໍ່ມີຜູ້ເອົາ ແລ້ວກະບໍ່ມີຜູ້ກິນພີ່ນ້ອງເອີຍ. ໄປ ນີ້ຫາເບິ່ງນົກກະຍ່າງຕໍ່ພີ່ນ້ອງເອີຍ. ມານີ້ກໍເຫັນແຕ່ນົກສາດນ້ອຍນະພີ່ນ້ອງເອີຍ, ລຸ້ນໃຫຍ່ນະຈັກໄປເຊີເລີຍ. ໄປ ເລາະຂຶ້ນເບິ່ງທາງເທິງພຸ້ນນະ. ມັນຍັງຫຼົງຢູ່ເບິ່ງນົກນີ້ພີ່ນ້ອງ. ໄປ ເລາະຂຶ້ນໄປເໜືອພຸ້ນນະ. ມັນຈະມີບໍ່? ແຕ່ວ່ານົກຫຍັງສັດໃຫຍ່ນະ ຈັກໄປເຊີບໍ່ເຫັນ. ຕອນນີ້ກໍເຫັນແລ້ວ ອາດຈັກຊິເຮົາໄປເຄີໄດ້ຫຼືບໍ່ ເພາະວ່າມັນຢູ່ກົກໄມ້ ກໍບໍ່ແນ່ໃຈເທື່ອ. ຖ້າເບິ່ງນຳດີນີ້ແຫຼະ. ບໍ່ໄດ້ຊ້ຳພີ່ນ້ອງເອີຍ, ບໍ່ໄດ້ຍິງມາຊ້ຳ. ໄປກ່ອນນະ ລັກເອົາເລີຍ. ເລາະມາເຊີແຮວນີ້ພີ່ນ້ອງເອີຍ, ແຮວກະລັນນະ. ລັນບໍ່ຈັກສາເຫດ. ມີຮອຍນົກເຂົ້າມາຂ້າງໃນເຊີບ່ອນນີ້. ມັນຄືບໍ່ຖືກວະ. ໂອ້ ຫ້ອຍເຫັນລົງມາກິນຫາກິນປານີ້ພີ່ນ້ອງ, ຍັງໃໝ່ຢູ່ເດ້ນີ້. ຂຶ້ນມັນກໍຍັງມີຢູ່ເດ້ນີ້ເນາະ. ແມ່ນມັນຫ້ອຍເຫັນນະ ນະພຸ້ນ. ເລາະແຄມໜອງເລີຍ. ຕອນນີ້ກະຕາເວັນກະເຄີຍຈະຕົກເລີຍ. ມາເບິ່ງພາຍນີ້ກ່ອນ ແລ້ວກະໄປກາງແຫວຊະເລີຍນະ. ວາງແລ້ວແລ້ວ ແຫວກັບພີ່ນ້ອງ ໜຶ່ງຈຸດ ສອງຈຸດ ສາມຈຸດພຸ້ນ. ໄປ ເມືອບັດນີ້ ຕາເວັນກໍຈະຕົກ ມັນລະມີວິດນະ ຈັກຕາຍຈັກຍັງນະ ຢ້ານມັນຖືກແຕ່ເຊົ້າຜູ້ເບິ່ງນີ້ນະ ບາງທີກໍຕາຍແລ້ວພີ່ນ້ອງເອີຍ ຍັງຢູ່ ຍັງມີຕາຍຄືເກົ່າພີ່ນ້ອງ. ອາໂກຍ ແຍກເລັບອີກລະ. ໄດ້ສາດນ້ອຍອີກແລ້ວ ມີແຕ່ສາດນ້ອຍນະ ຖືກນະພີ່ນ້ອງເອີຍ. ປະໄວ້ ມື້ເຊົ້າຍັງກາງ ໃຫ້ມາມື້ແລງຍັງກາງ ໝານເລີຍແຫຼະ ໂຕໜຶ່ງ ນົກສັດນ້ອຍນະ ນົກຍ່າງສັດນ້ອຍນີ້ ມີແມ່ນສັດໃຫຍ່ ສັດໃຫຍ່ລະຂາວໝົດນະ ອັນນີ້ຄໍຍັງເຍີະດຳນີ້ ມີແມ່ນພີ່ນ້ອງ ຖືວ່າໂອເຄຢູ່ໄດ໋ ໄດ້ ໝານ ແຈ່ມໆ.